ກິນບໍ່? ກິນ ຊິເປັນອີ່ສັງ? ເຮົາກອງໄວ້ຕົ້ນເຂົ້າທີ່ມັນກັດແລ້ວ ນີ້ ເກັບເອົາຍ້ອນບໍ່ອຶ ຍາມກັບມື້ເຊົ້າອັນນີ້ໄດ້ໜູ ໃສ່ຫອມບົວລົງ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ພວກເຮົາກໍພາກັນເຂົ້າໄຮ່ ເພາະວ່າດົນແລ້ວເຮົາບໍ່ໄດ້ເຂົ້າໄຮ່ ກໍເນື່ອງຈາກວ່າຝົນຕົກ. ມື້ນີ້ນີ້ຝົນເຊົາຕົກ ເຮົາກໍເລີຍຕັດສິນໃຈວ່າເຂົ້າໄຮ່ໄປເສຍຫຍ້າໄຮ່ ເພາະວ່າເຮົາເສຍຫຍ້ານີ້ຍັງບໍ່ທັນແລ້ວ. ແລ້ວໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາເບິ່ງຍາວໆເລີຍ. ອັນນີ້ແມ່ນທາງທີ່ເຮົາເຂົ້າໄຮ່ ແຕ່ວ່າເຮົາໄປບໍ່ໄດ້ ເພາະວ່າມັນເຈື່ອນຕື່ມອີກ. ເຈື່ອນຕະຫຼອດທຸກຄົນເອີຍ. ການໄປການມາກະລຳບາກ ແຕ່ເຮັດຫຍັງບໍ່ໄດ້. ຊິໄປໄດ້ຢູ່ບໍ່ບ່ອນນີ້? ທະຍານເຮົາຢຽບມັນເລິກໄດ໋. ຕົມເລິກ. ປາດທິໂທ ທຸກຄົນເອີຍ ສຽງລົມພັດ ຝົນບໍ່ຕົກນີ້ລົມແຮງອີກ. ອັນນີ້ກໍເຈື່ອນມື້ຄືນນີ້ລະ ນີ້ ຕອນນັ້ນນີ້ມັນເຈື່ອນແຕ່ຢູ່ລຸ່ມຫັ້ນ ນີ້ມັນເຈື່ອນໃໝ່ອີກ ອັນນີ້. ຊິກ້າລົງໄຮ່ຢູ່ບໍ່ແນວນີ້ ລົມພັດແຮງ ແຮງໄຮ່ເຮົານີ້ ໄຮ່ແບບເຫວຊັນ. ໂອ້ຍ ຕາຍ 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 ຕາຍຄັກ ບາດນີ້ລົມແຮງ. ປາດທິໂທ. ເບິ່ງບ່ອນໃດໂຕຂ້ອຍຢຽບຫັ້ນ ຢຽບເລີຍບ່ອນນັ້ນ ບໍ່ຕ້ອງໄປຢຽບບ່ອນອື່ນ. ກິນບໍ່? ກິນ ຊິເປັນອີ່ສັງ? ຄັນຄາກ ຖືກກັດເມື່ອກີ້ນີ້. ກັບເຮົາໃສ່ໜູ ແຕ່ວ່າຄັນຄາກຖືກ ໃຫຍ່ສຸດເດ້ ໂຕຄັນຄາກອັນນີ້ ຊິແມ່ນໂຕແມ່. ປະໄວ້ ຊິລອກໜັງອອກແລ້ວຈັກໜ່ອຍ. ອາເຕີຍເພິ່ນລອກໜັງຄັນຄາກອອກເລີຍ. ໜັງນີ້ແຫຼະມີພິດກັບອັນບີຂອງມັນ. ລອກໜັງຖິ້ມແລ້ວກໍລ້າງສະອາດ. ຍ່າງລົງເສຍຫຍ້າແຕ່ລຸ່ມສຸດເລີຍ. ຢູ່ນີ້ເຮົາກໍເສຍແລ້ວແຫຼະ ນີ້ແຫຼະ ບ່ອນທີ່ເຮົາເສຍແລ້ວ ເສຍຂຶ້ນເທິງ ແຕ່ລຸ່ມສຸດຮອດນີ້ຍັງບໍ່ທັນເສຍ. ວາງເລີຍ ບ່ອນທີ່ເຮົາເສຍແລ້ວ ເພາະວ່າໜູມາກັດມາກິນ. ໂອ້ຍ ໜູເຮັດພິລຶກອີ່ຫຼີ. ຮະ ບໍ່ເຫຼືອພໍຕົ້ນເລີຍ ມັນເຮັດ ມັນກິນເບິດບາງຕົ້ນ. ເຮົາໃສ່ກັບບໍ່ຖືກ ຍອມໄດ້ກັບໜູນີ້. ເຂົາເຂົ້າໄຮ່ວັນນີ້ນີ້ມີແຕ່ສອງຄົນ ບ່າວຍູບກັບບ່າວມາ. ແຕ່ເຂົ້າຂອງເຮົານີ້ມີແຕ່ໜູມາກັດມາກິນ ເພາະວ່າມັນຮົກແຮງ. ເລື່ອງທີ່ເຮົາເສຍແລ້ວ ໜູກັດຄືກັນ ບໍ່ແມ່ນແຕ່ບ່ອນຮົກ. ເວົ້າງ່າຍໆກໍທົ່ວອັນນັ້ນ ໝູ່ບ້ານຫັ້ນແຫຼະ ມັນກັດມັນກິນ. ແຕ່ລະຄອບຄົວທີ່ເຮັດໄຮ່ປີນີ້ ຜ່ານມາກໍບໍ່ເຄີຍດອກ ປີນີ້ແຫຼະມັນເຮັດ. ແຕ່ລະຄອບຄົວນີ້ກັບບ້ານນີ້ຈົ່ມຕະຫຼອດວ່າໜູກັດກິນຕົ້ນເຂົ້າ. ຊິເອົາຫຍັງມາກິນທຸກຄົນເອີຍ. ບ່ອນທີ່ໜູກິນ ກ້ຽງເລີຍ ເຫຼືອແຕ່ຕົ້ນໜຶ່ງສອງຕົ້ນ ມັນປະ. ອຶດເຂົ້າຍ້ອນໜູກັດກິນນີ້ແຫຼະ. ເອົາກອງໄວ້ ຕົ້ນເຂົ້າທີ່ມັນກັດແລ້ວ ນີ້ ພິລຶກອີ່ຫຼີ. ເກັບເອົາຍ້ອນບັກອຶ ພໍໄດ້ເອົາໄປເຮັດອາຫານການກິນ. ຍອດໝາກບວບແຊບໄດ໋ ຖ້າວ່າມີຫຼາຍ, ແຕ່ວ່າຍອດໝາກບວບນີ້ມີໜ້ອຍ, ມັນບໍ່ຄ່ອຍເກີດປານໃດ. ເຮົາປູກນີ້ກໍຫຼາຍໄດ໋ ແຕ່ມັນບໍ່ເກີດ. ຍອດໝາກອຶທີ່ເຮົາເກັບກໍໄດ້ແຕ່ສ່ຳນີ້ແຫຼະ, ພໍດີສ່ຳຄາບໜຶ່ງເຮົາເຮັດກິນ. ໂອ້ຍ ທຸກຄົນເອີຍ, ຄລິບມື້ວານນີ້ຂອງອາເຕື້ອຍນີ້ມັນຕັດໄຟແບັດນະ. ໂອ້ ໄຟແບັດເບິດເນາະ, ກໍເລີຍບໍ່ໄດ້ຖ່າຍຕໍ່ ຊ່ວງເຮົາເຮັດອາຫານທ່ຽງກິນ. ມື້ວານນີ້ເຮົາຂົ້ວກິນອັນຄັນຄາກເນາະ, ຂົ້ວກິນຄັນຄາກ ແຕ່ເຮົາບໍ່ໄດ້ຖ່າຍ. ໄຟແບັດຍັງຫຼາຍ ແຕ່ວ່າມັນຕັດເລີຍເນາະ, ມັນປິດ. ງົງຄືກັນ ຈັກເປັນຫຍັງ. ກໍເລີຍເອົາມາຖ່າຍຕໍ່ຕອນທ່ຽງມື້ໃໝ່ອີກ ວັນນີ້ອີກ. ວັນນີ້ເຮົາກໍໄດ້ໜູຢູ່ ນີ້ໆ ໜູ. ຍາມກັບມື້ເຊົ້ານີ້ໄດ້ໜູ, ແຕ່ວ່າໜູນີ້ເຮົາຈະບໍ່ໄດ້ເຮັດກິນ, ເອົາເມືອເຮັດກິນຢູ່ບ້ານ. ເຮັດກິນວັນນີ້ນີ້ແມ່ນອັນຊີ້ນແຫ້ງນີ້ແຫຼະ, ເຮົາຕົ້ມຊີ້ນແຫ້ງໃສ່ຍອດໝາກອຶ. ຍອດໝາກອຶນີ້ຍອດງາມໆ, ຝົນຕົກຕະຫຼອດນີ້ຍອດໝາກອຶງາມເດ້. ແຕ່ວ່າໝາກເຜັດນີ້ບໍ່ງາມອີກ, ຝົນຕົກຕະຫຼອດ. ຕົ້ນໝາກເຜັດມີບາງຕົ້ນຕາຍຍ້ອນ. ເອົາຍອດໝາກອຶລົງ. ໃສ່ຫອມບົວລົງ. ຂອງກິນຂອງເຮົາກໍສຸກແລ້ວ, ດຽວຊິປົງອອກ. ໂອ້ ຕັກໄຂ່ນີ້ອອກກ່ອນ. ແຊ່ໃສ່ນ້ຳ ເພື່ອສະບາຍເຮົາປອກ. ໄຂ່ໄກ່ເຮົາປອກຮຽບຮ້ອຍ. ຮຽບຮ້ອຍສຳລັບອາຫານທ່ຽງຂອງພວກເຮົາວັນນີ້. ຕອນນີ້ອາເຕື້ອຍກໍມາແຕ່ເສຍຫຍ້າແລ້ວ ແມ່ນແຕ່ເຮົາຊິລົງມືກິນເຂົ້າ. ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເປັນໃດ ແຊບບໍ່? ກໍແຊບນະ ໄດ້ໃສ່ຊີ້ນ ມີຊີ້ນແຫ້ງ ຕົ້ມຜັກ. ແຈ່ວຂີງຕອນເຊົ້ານີ້ແຊບເລີຍ. ປະມານຈັກມື້ ເວລາເສຍຫຍ້າ? ຖ້າຝົນບໍ່ຕົກ 5 ມື້ຊິແລ້ວ. ໄຮ່ກໍບໍ່ໄດ້ກວ້າງ ແຕ່ວ່າມັນເຫວສັ້ນນີ້ແຫຼະ ເສຍຫຍ້າ ມັນຊ້າ. ປະມານ 1 ເຮັກຕາ ຫຼືວ່າເຮັກຕາປາຍນີ້ແຫຼະ ຄວາມກວ້າງ. ເວລາເຮົາຍ່າງໄປຍ່າງມາແລ້ວມັນຍາກ. ພໍດີເດືອນໜຶ່ງເລີຍ ເຮົາເສຍຫຍ້າຮອບສອງ. ເຮົາເລີ່ມເສຍຕັ້ງແຕ່ຕົ້ນເດືອນ 8 ອັນນີ້ກໍ 20 ປາຍເດືອນ 8 ແລ້ວ.